ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການ ປກສ ປກຊ ເມືອງຍອດອູ. ຕອນເຊົ້າວັນທີ 12 ມິຖຸນາ 2026 ນີ້ ທີ່ສະໂມສອນເມືອງຍອດອູ ແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງຍອດອູ ໂດຍການເຂົ້າຮ່ວມຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີສະຫາຍ ສົມຫວັງ ສຸມວິໄລ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະພາປະຊາຊົນປະຈຳເມືອງ, ມີບັນດາສະຫາຍຮອງເລຂາຄະນະພັກ, ຫົວໜ້າ, ຮອງຫົວໜ້າຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ສະຫາຍ ສົມຫວັງ ສຸມວິໄລ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະພາປະຊາຊົນປະຈຳເມືອງ ໄດ້ຕາງໜ້າໃຫ້ຄະນະພັກຄະນະນຳ ກໍຄື ຕາງໜ້າໃຫ້ຄະນະກຳມະການ ປກສ ປກຊ ເມືອງ ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານ ປກສ ປກຊ ຢູ່ເມືອງຍອດອູ ໃນໄລຍະ 1 ປີຜ່ານມາໂດຍສັງເຂບ. ເຊິ່ງສະຫາຍໄດ້ຍົກໃຫ້ເຫັນສະພາບລວມໃນການນຳພາຊີ້ນຳຜົນງານທີ່ພົ້ນເດັ່ນໃນໄລຍະຜ່ານມາ. ຄະດີອຸບັດຕິເຫດເກີດຂຶ້ນທັງໝົດ 20 ລາຍ, ມີ 39 ຄົນ, ຍິງເກົ້າຄົນ, ພາຫະນະເປ່ເພເລັກນ້ອຍ 28 ຄັນ, ເປ່ເພສົມຄວນແປດຄັນ, ໃຊ້ການບໍ່ໄດ້ໜຶ່ງຄັນ, ໄດ້ຮັບບາດເຈັບເລັກນ້ອຍ 45 ຄົນ, ຍິງຫ້າຄົນ, ຮັບບາດເຈັບສົມຄວນ 11 ຄົນ, ຍິງໜຶ່ງຄົນ, ເສຍຊີວິດສີ່ຄົນ, ສ້າງຄວາມເສຍຫາຍເປັນມູນຄ່າທັງໝົດ 433,333,000 ກີບ. ມີຄະດີຢາເສບຕິດທັງໝົດ 30 ລາຍ, ມີ 30 ຄົນ, ຍຶດຂອງກາງໄດ້ປະເພດຢາບ້າ 6,060 ເມັດ, ຢາຝິ່ນ 5.3 ກິໂລກຣາມ, ຢາສູບໄຟຟ້າສີ່ກັບ, ໃບກະທ່ອມ 7 ກິໂລກຣາມ ແລະ ຫົວເຊື້ອນ້ຳກະທ່ອມ 125 ຊຸດ. ໃນນັ້ນພວມດຳເນີນຄະດີພາຍໃນເມືອງມີ 14 ລາຍ, ມີ 14 ຄົນ, ສົ່ງໃຫ້ແຂວງເກົ້າລາຍ ແລະ ນຳເຂົ້າບຳບັດປິ່ນປົວຟື້ນຟູສຸຂະພາບຢູ່ສູນດັດສ້າງ ປກສ ເມືອງມີ 25 ຄົນ ແລະ ສົ່ງໄປບຳບັດຢູ່ສູນແຂວງມີ 16 ຄົນ. ຫຼັງຈາກບຳບັດແລ້ວ ໄດ້ສົ່ງຄືນອຳນາດການປົກຄອງບ້ານ, ຜູ້ປົກຄອງ ແລະ ຄອບຄົວ ເພື່ອໄປປະກອບອາຊີບເຮັດວຽກງານຢູ່ບ້ານຂອງຕົນ. ຈາກນັ້ນ ທ່ານພັນໂທ ບຸນຫຼ້າ ສໍລິວົງ ກຳມະການຄະນະກຳມະການ ປກສ ປກຊ ແຂວງ ຂຶ້ນຜ່ານມະຕິຕົກລົງການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງຍອດອູ, ໂດຍໄດ້ແຕ່ງຕັ້ງສະຫາຍ ສົມຫວັງ ສຸມວິໄລ ເລຂາພັກເມືອງເປັນປະທານ, ສະຫາຍ ທອງສີ ອິນຈັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງເປັນຮອງປະທານ, ສະຫາຍພັນໂທ ຄຳຂັນ ພົມມາ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງເປັນຮອງປະທານ, ທັງເປັນຜູ້ປະຈຳການ, ສະຫາຍພັນໂທ ລີ ປັນແກ້ວ ກຳມະການປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງເປັນກຳມະການ, ສະຫາຍ ສຸວັນ ລາວວູ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງເປັນກຳມະການ. ໂອກາດນີ້ ສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ກໍໄດ້ມອບມະຕິຕົກລົງໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້, ພ້ອມທັງມີຄຳເຫັນໂອ້ລົມ ໂດຍມີເນື້ອໃນສຳຄັນວ່າ ຄະນະພັກຄະນະກຳມະການ ປກສ ປກຊ ເມືອງ ທີ່ຖືກແຕ່ງຕັ້ງໃໝ່ ແລະ ຄະນະພັກຄະນະບັນຊາສອງກຳລັງ ໃຫ້ສຸມໃສ່ນຳພາຊີ້ນຳວຽກງານ ປກສ ປກຊ ຢ່າງແຂງແຮງ ເພື່ອຮັບປະກັນໃຫ້ເມືອງຍອດອູມີຄວາມສະຫງົບດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງສັງຄົມ. ພ້ອມນີ້ກໍໃຫ້ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ການນຳຫຼັກແຫຼ່ງ ໃຫ້ໜັກແໜ້ນເຂັ້ມແຂງ, ມີທັດສະນະຫຼັກໝັ້ນ, ຄຸນທາດການເມືອງໜັກແໜ້ນ, ຈຳແນກໄດ້ມິດສັດຕູໃຫ້ໄດ້ຢ່າງຈະແຈ້ງ, ມີຄວາມເຂັ້ມງວດໃນການຈັດຕັ້ງປະຕິບັດໜ້າທີ່ການເມືອງ, ຕ້ອງເດັດຂາດໂດຍກົງຮອບດ້ານ, ຈັດຕັ້ງນຳພາແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງໃຫ້ກຳລັງມີລະບຽບວິໄນ, ໝັ່ນຝຶກຊ້ອມ, ໝັ່ນແອບຮ່ຳຮຽນຢ່າງສະເໝີ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ກຳລັງ, ສືບຕໍ່ເອົາໃຈໃສ່ປະກອບສ່ວນເຂົ້າໃນການເຄື່ອນໄຫວວຽກງານ, ກໍ່ສ້າງຮາກຖານການເມືອງໃຫ້ໜັກແໜ້ນເຂັ້ມແຂງໄປເລື້ອຍໆ. ແຂວງຜົ້ງສາລີປະກາດພະນັກງານນຳພາຄຸ້ມຄອງອອກພັກການຮັບອຸດໜູນບຳນານ. ໂດຍປະຕິບັດຕາມມະຕິຕົກລົງຂອງຄະນະເລຂາທິການສູນກາງພັກວ່າດ້ວຍການອະນຸມັດ ໃຫ້ພະນັກງານການນຳອອກພັກການຮັບອຸດໜູນບຳນານນັ້ນ, ຕອນບ່າຍຂອງວັນທີ 12 ມິຖຸນາ 2026 ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ ໄດ້ຈັດໃຫ້ມີພິທີປະກາດພະນັກງານນຳພາຄຸ້ມຄອງແຂວງຜົ້ງສາລີອອກພັກການຮັບອຸດໜູນບຳນານຂຶ້ນຢ່າງເປັນທາງການ ແລະ ສົມກຽດ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາທ່ານກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງທ່ານຄະນະເລຂາທິການສູນກາງພັກ ສະບັບເລກທີ 108/ຄລສພ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ. ໃນນີ້ ໄດ້ຕົກລົງໃຫ້ສະຫາຍ ທອງສີ ເຊົາສຸລິພົມ ຮອງເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ອອກພັກການຮັບອຸດໜູນບຳນານ, ໃຫ້ກຽດມອບມະຕິຕົກລົງໂດຍສະຫາຍ ພົນຕີ ສົມພອນ ມິດຕະພອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນ ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານ ທອງສີ ເຊົາສຸລິພົມ ທີ່ໄດ້ອຸທິດຕົນສຸມສະຕິປັນຍາເຂົ້າໃນການຈັດຕັ້ງປະຕິບັດວຽກງານ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາແຂວງຜົ້ງສາລີ ທີ່ມີຜົນງານອັນໃຫຍ່ຫຼວງໃນຕະຫຼອດໄລຍະທີ່ຜ່ານມາ. ພ້ອມກັນນີ້ ທ່ານຍັງໄດ້ຮຽກຮ້ອງ ແລະ ເນັ້ນໃຫ້ສືບຕໍ່ເປັນທີ່ປຶກສາໃນດ້ານແນວທາງໃນການຈັດຕັ້ງປະຕິບັດວຽກງານຂອງແຂວງ, ສືບຕໍ່ເປັນແບບຢ່າງໃຫ້ແກ່ພະນັກງານຮຸ່ນສືບທອດ, ຮຽກຮ້ອງໃຫ້ຜູ້ເຂົ້າຮ່ວມທຸກທ່ານ ສືບຕໍ່ເອົາໃຈໃສ່ເປັນແບບຢ່າງທາງດ້ານຄຸນສົມບັດສິນທຳປະຕິວັດ, ບົດຮຽນອັນລ້ຳຄ່າທີ່ຜູ້ກ່ຽວໄດ້ຈັດຕັ້ງປະຕິບັດຜ່ານມາ. ພ້ອມກັນນີ້ກໍໃຫ້ຮ່ຳຮຽນເອົາອຸດົມການຄວາມເສຍສະຫຼະເພື່ອສ່ວນລວມ ທີ່ເພິ່ນໄດ້ສະແດງໃຫ້ເຫັນຕະຫຼອດອາຍຸການເຮັດວຽກ, ຊຶ່ງເປັນແຮງຍູ້ໃຫ້ພະນັກງານຮຸ່ນສືບທອດມີກຳລັງໃຈ, ບໍ່ຫຍໍ້ທໍ້ຕໍ່ຄວາມຫຍຸ້ງຍາກ ແລະ ຕັ້ງໃຈສືບຕໍ່ພາລະກິດປົກປັກຮັກສາ ແລະ ພັດທະນາແຂວງຜົ້ງສາລີໃຫ້ຈະເລີນຮຸ່ງເຮືອງ. ທີມງານສູນກາງຮ່ວມກັບຂັ້ນແຂວງເປີດຊຸດອົບຮົມການໃຫ້ຄຳປຶກສາບໍລິການສຸຂະພາບ ສຳລັບຜູ້ທີ່ຖືກເຄາະຮ້າຍຈາກຄວາມຮຸນແຮງ, ການເຄື່ອນຍ້າຍ, ການຄ້າມະນຸດ ແລະ ອົບຮົມຄູຝຶກການມີສ່ວນຮ່ວມການສ້າງຄວາມສະເໝີພາບລະຫວ່າງຍິງຊາຍໃນການສຶກສາ ແລະ ການສ້າງຂີດສາມາດໃຫ້ແກ່ໄວໜຸ່ມໃນຊຸມຊົນ. ຕອນເຊົ້າຂອງວັນທີ 8 ຫາ 12 ເດືອນມິຖຸນາ 2026 ທີ່ຜ່ານມານີ້, ທີມງານສູນກາງຮ່ວມກັບຂັ້ນແຂວງເປີດຊຸດອົບຮົມໃຫ້ຄຳປຶກສາບໍລິການສຸຂະພາບສຳລັບຜູ້ທີ່ຖືກເຄາະຮ້າຍຈາກຄວາມຮຸນແຮງ, ການເຄື່ອນຍ້າຍ, ການຄ້າມະນຸດ ແລະ ອົບຮົມຄູຝຶກການມີສ່ວນຮ່ວມການສ້າງເສີມຄວາມສະເໝີພາບລະຫວ່າງຍິງຊາຍໃນການສຶກສາ ແລະ ການສ້າງຂີດຄວາມສາມາດໃຫ້ແກ່ໄວໜຸ່ມໃນຊຸມຊົນຂຶ້ນຢ່າງເປັນທາງການ ນະທີ່ຫ້ອງປະຊຸມຂອງຫ້ອງການສາທາລະນະສາທາເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານ ດຣ. ສົມພູ ແກ້ວພະຍາ ຮອງຫົວໜ້າພະແນກສາທາລະນະສຸກແຂວງ ແລະ ທ່ານ ດຣ. ຝຸ່ນຄຳ ລັດຕະນະວົງ ຊ່ຽວຊານແຮງງານເຄື່ອນຍ້າຍຈາກສູນກາງ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 68 ທ່ານ, ຍິງ 56 ທ່ານ. ໃນນີ້ທ່ານ ດຣ. ສົມພູ ແກ້ວພະຍາ ຮອງຫົວໜ້າພະແນກສາທາລະນະສຸກແຂວງ ກໍໄດ້ມີຄຳເຫັນຕໍ່ການຝຶກອົບຮົມ ແລະ ເນັ້ນໜັກຕໍ່ກັບວຽກງານໃຫ້ຄຳປຶກສາບໍລິການສຸຂະພາບສຳລັບຜູ້ຖືກເຄາະຮ້າຍຈາກຄວາມຮຸນແຮງ, ການເຄື່ອນຍ້າຍ ແລະ ການຄ້າມະນຸດໃຫ້ແກ່ນັກສຳມະນາກອນ. ຈຸດປະສົງຫຼັກຂອງຝຶກອົບຮົມຄັ້ງນີ້ແມ່ນ ເພື່ອເຮັດໃຫ້ໄວໜຸ່ມໃນຊຸມຊົນຫັນມາມີແນວຄວາມຄິດທີ່ດີໃນການມີສ່ວນຮ່ວມການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍໃນການສຶກສາ ແລະ ການຂີດຄວາມສາມາດການໃຫ້ປຶກສາບໍລິການສຸຂະພາບເປັນມິດກັບຜູ້ຖືກເຄາະຮ້າຍຈາກການຄ້າມະນຸດ. ຜູ້ເຂົ້າຮ່ວມຝຶກອົບຮົມກໍໄດ້ມີຄຳເຫັນແລກປ່ຽນສົນທະນາ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ດ້ວຍມີຄວາມຮັບຜິດຊອບສູງຂອງບັນດາທ່ານ ຍັງເປັນຂະບວນຟົດຟື້ນ. ຊຸດຝຶກອົບຮົມຄັ້ງນີ້ໄດ້ດຳເນີນເປັນເວລາ 5 ວັນ ແລະ ອັດລົງດ້ວຍຜົນສຳເລັດ. ກອງຮ້ອຍທະຫານຊາຍແດນ 113 ເຊື່ອມຊຶມຜົນສຳເລັດມະຕິກອງປະຊຸມໃຫຍ່ຂັ້ນຕ່າງໆຂອງພັກ ແລະ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ແລະ ປີ 2025. ວັນທີ 11 ມິຖຸນາ 2026 ນີ້, ກອງຮ້ອຍທະຫານຊາຍແດນ 113 ໄດ້ເຜີຍແຜ່ເຊື່ອມຊຶມຜົນສຳເລັດມະຕິກອງປະຊຸມໃຫຍ່ຂັ້ນຕ່າງໆຂອງພັກ ແລະ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ປະຈຳປີ 2025 ໂດຍການເປັນປະທານຂອງສະຫາຍພັນເອກ ບຸນຈັນ ທອງອ່ອນປະເສີດ ຄະນະພັກ ຫົວໜ້າຫ້ອງພະລາທິການກອງບັນຊາການທະຫານແຂວງຜົ້ງສາລີ, ມີຄະນະພັກ, ຄະນະບັນຊາກົມກອງ, ທີມງານກອງບັນຊາການທະຫານແຂວງ ພ້ອມດ້ວຍນາຍ ແລະ ພົນທະຫານເຂົ້າຮ່ວມ. ໃນກອງປະຊຸມ, ສະຫາຍປະທານໄດ້ເຜີຍແຜ່ເອກະສານຜົນສຳເລັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊື່ອມຊຶມຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ, ຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ. ສະຫາຍພັນໂທ ເພັງ ວິໄລ ເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 113 ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ແລະ ປີ 2025, ທິດທາງແຜນການປະຈຳປີ 2026. ຄະນະໜ່ວຍພັກໄດ້ນຳເອົາມະຕິຄຳສັ່ງຂອງຄະນະພັກຂັ້ນເທິງ, ກົດລະບຽບຂອງພັກ ມາຈັດຕັ້ງຜັນຂະຫຍາຍເຜີຍແຜ່ໃຫ້ສະມາຊິກພັກ, ນາຍ ແລະ ພົນທະຫານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ທົ່ວເຖິງພາຍໃນໜ່ວຍພັກ. ດ້ານການເມືອງແນວຄິດ, ສະມາຊິກພັກແຕ່ລະສະຫາຍມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດທີ່ຖືກຕ້ອງ, ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ມີນ້ຳໃຈເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງສຸດໃຈ, ຮູ້ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆທີ່ຈະເກີດຂຶ້ນ, ເດັດດ່ຽວຕ້ານທຸກກົນອຸບາຍມ້າງເພທຳລາຍຂອງສັດຕູ ແລະ ກຸ່ມຄົນບໍ່ດີ, ເປັນເຈົ້າການປົກປ້ອງແນວທາງອຸດົມການຂອງພັກ, ຕໍ່ຕ້ານສິ່ງຕ່າງໆທີ່ຈະເກີດຂຶ້ນພາຍໃນໜ່ວຍພັກເປັນຢ່າງດີ. ຄະນະໜ່ວຍໄດ້ສຶກສາອົບຮົມພະນັກງານສະມາຊິກພັກມີສະຕິຕໍ່ການຈັດຕັ້ງປະຕິບັດຢ່າງເຂັ້ມງວດຕາມຫ້າຫຼັກການສາມທິດນຳໃນການກໍ່ສ້າງ ແລະ ປັບປຸງພັກ. ຄະນະໜ່ວຍພັກສະມາຊິກພັກໄດ້ເປັນເຈົ້າການຍົກສູງໜ້າທີ່ຄວາມຮັບຜິດຊອບ ໂດຍບໍ່ໄດ້ເລືອກວຽກໜັກວຽກເບົາ, ວຽກຫຍຸ້ງຍາກສັບສົນ, ບໍ່ໄດ້ຈົ່ມວ່າ ຄຽງຄູ່ກັບການຕັດສິນໃຈສູງເຮັດແທ້ທຳຈິງ ແລະ ພ້ອມກັນເຮັດສຳເລັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍຈາກຂັ້ນເທິງໃນແຕ່ລະໄລຍະເປັນຢ່າງດີ. ຈາກນັ້ນ ສະຫາຍພັນໂທ ໄຊແກ້ວ ພົນຮຸ່ງເລີດ ຫົວໜ້າພະແນກກວດກາຫ້ອງການເມືອງກອງບັນຊາການທະຫານແຂວງ ໄດ້ຜ່ານມະຕິຕົກລົງເລກທີ 1022274/ຄພຄ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ປີ 2025 ໃຫ້ແກ່ໜ່ວຍພັກກອງຮ້ອຍທະຫານຊາຍແດນ 113 ໂດຍການກ່າວມອບຂອງສະຫາຍພັນເອກ ບຸນຈັນ ທອງອ່ອນປະເສີດ ແລະ ກ່າວຮັບໂດຍສະຫາຍເລຂາໜ່ວຍພັກພ້ອມດ້ວຍຄະນະ. ກອງຮ້ອຍ 23 ຈັດພິທີປິດຊຸດອົບຮົມຫັດແອບ ແລະ ປະຕິບັດຍິງລູກປືນແທ້ປະຈຳໄຕມາດ 1 ປີ 2026. ວັນທີ 10 ມິຖຸນາ 2026 ທີ່ຜ່ານມານີ້, ກອງຮ້ອຍ 23 ທະຫານແຂວງຜົ້ງສາລີ ໄດ້ຈັດພິທີປິດຊຸດອົບຮົມຫັດແອບການທະຫານ, ການເມືອງ, ພະລາທິການເຕັກນິກ, ວິຊາສະເພາະ ແລະ ປະຕິບັດຍິງລູກປືນແທ້ປະຈຳໄຕມາດ 1 ປີ 2026 ໂດຍການເປັນປະທານຂອງສະຫາຍຮ້ອຍເອກ ບຸນເລັກ ໄຊນະເລີດ ຮອງເລຂາໜ່ວຍພັກ, ຫົວໜ້າການທະຫານກອງຮ້ອຍ 23, ມີຄະນະພັກ, ຄະນະບັນຊາ, ຄູອາຈານ ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍຮ້ອຍເອກ ສຽງໝອນ ທອງມີໄຊ ຮອງຫົວໜ້າການທະຫານກອງຮ້ອຍ 23 ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 338/ກບສກ ລົງວັນທີ 4 ມິຖຸນາ 2026 ວ່າດ້ວຍການອະນຸມັດໃຫ້ກອງຮ້ອຍ 23 ປິດຊຸດອົບຮົມຫັດແອບການທະຫານ, ການເມືອງ, ພະລາທິການເຕັກນິກ, ວິຊາສະເພາະ ແລະ ປະຕິບັດຍິງລູກປືນແທ້ປະຈຳໄຕມາດ 1 ປີ 2026. ຈາກນັ້ນ ສະຫາຍຮ້ອຍເອກ ບຸນເລັກ ໄຊນະເລີດ ຮອງເລຂາໜ່ວຍພັກ, ຫົວໜ້າການທະຫານກອງຮ້ອຍ 23 ໄດ້ຜ່ານບົດສະຫຼຸບການຕີລາຄາຜົນການໄດ້ຮັບການອົບຮົມຫັດແອບໄລຍະຜ່ານມາ. ພັກການເມືອງ 97.1 ສ່ວນຮ້ອຍ, ພັກພະລາທິການ 97.9 ສ່ວນຮ້ອຍ, ພັກເຕັກນິກ 97.19 ສ່ວນຮ້ອຍ, ພັກລະບຽບ 97.9 ສ່ວນຮ້ອຍ, ພັກພະລາທິການການທະຫານ 97.9 ສ່ວນຮ້ອຍ, ພັກສິລະປະຍຸດທະວິທີ 91.28 ສ່ວນຮ້ອຍ ແລະ ພັກຍຸດທະວິທີ 92.74 ສ່ວນຮ້ອຍ. ຈຸດປະສົງໃນການອົບຮົມຫັດແອບໃນຄັ້ງນີ້ ເພື່ອແນໃສ່ເຮັດໃຫ້ພະນັກງານນັກຮົບມີຄວາມຄ່ອງແຄ້ວຊຳນິຊຳນານ ເພື່ອຮັບປະກັນໃນການກຽມພ້ອມສູ້ຮົບຕ້ານທຸກກໍລະນີທີ່ຈະເກີດຂຶ້ນ ແລະ ເປັນການທົບທວນຄືນບົດຮຽນທີ່ໄດ້ຮ່ຳຮຽນໃນໄລຍະຜ່ານມາໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ. ຕອນທ້າຍພິທີ, ສະຫາຍຮ້ອຍເອກ ບຸນເລັກ ໄຊນະເລີດ ຮອງເລຂາໜ່ວຍພັກ ຫົວໜ້າການທະຫານກອງຮ້ອຍ 23 ໄດ້ໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະບັນຊາ, ຄູອາຈານທີ່ໄດ້ເອົາໃຈໃສ່ຊີ້ນຳນຳພາ, ໃກ້ຊິດຕິດແທດ, ສຸມສະຕິປັນຍາເຂົ້າໃນການອົບຮົມຫັດແອບໄດ້ຕາມລະດັບຄາດໝາຍທີ່ວາງໄວ້ ແລະ ຮັບປະກັນຄວາມປອດໄພໄດ້ 100 ສ່ວນຮ້ອຍ. ສະຫາຍໄດ້ຮຽກຮ້ອງໃຫ້ນາຍ ແລະ ພົນທະຫານ ຈົ່ງກຳແໜ້ນບັນດາບົດຮຽນ, ໂດຍສະເພາະແມ່ນທາງດ້ານທິດສະດີ ແລະ ການພາກປະຕິບັດຕົວຈິງ, ໂດຍການກຳແໜ້ນຂໍ້ກຳນົດກົດລະບຽບຂອງກອງທັບ ແລະ ກົມກອງວາງອອກຢ່າງເຂັ້ມງວດ. ຈົ່ງຍົກສູງສະຕິລະວັງຕົວເພື່ອຕໍ່ຕ້ານທຸກເລ່ຫຼ່ຽມຂອງພວກອິດທິກຳລັງປົນລະປັກໃຫ້ໝົດໄປເທື່ອລະກ້າວ. ກອງຮ້ອຍ 409 ເຊື່ອມຊຶມຜົນສຳເລັດຂອງກອງປະຊຸມໃຫຍ່ຂັ້ນຕ່າງໆຂອງພັກ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ແລະ ປີ 2025. ວັນທີ 10 ມິຖຸນາ 2026 ຜ່ານມານີ້ ຢູ່ທີ່ສະໂມສອນກອງຮ້ອຍ 409 ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມຜົນສຳເລັດຂອງກອງປະຊຸມໃຫຍ່ຂັ້ນຕ່າງໆຂອງພັກ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ແລະ ປີ 2025 ໂດຍການເປັນປະທານຂອງສະຫາຍພັນໂທ ຄຳແພງ ອຸ່ນສະຫວັນ ຄະນະພັກ, ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງຜົ້ງສາລີ, ມີຄະນະພັກ, ຄະນະບັນຊາ, ກົມກອງ, ທີມງານກອງບັນຊາການທະຫານແຂວງ ພ້ອມດ້ວຍນາຍ ແລະ ພົນທະຫານເຂົ້າຮ່ວມ. ໃນກອງປະຊຸມ, ສະຫາຍປະທານໄດ້ເຜີຍແຜ່ເອກະສານຜົນສຳເລັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊື່ອມຊຶມຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ. ສະຫາຍພັນໂທ ສົມຈິດ ແກ້ວສຸວັນ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເຕັກນິກທະຫານແຂວງ ໄດ້ເຜີຍແຜ່ຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ. ສະຫາຍພັນໂທ ຄອງ ສີວົງລັດ ເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍ 409 ໄດ້ຂຶ້ນຜ່ານບົດສະຫຼຸບການມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ແລະ 2025 ແລະ ທິດທາງແຜນການປີ 2026. ຜ່ານມາ, ຄະນະໜ່ວຍພັກໄດ້ນຳພາມະຕິ, ຄຳສັ່ງ, ແນວທາງ, ນະໂຍບາຍຂອງພັກ, ກົດໝາຍຂອງລັດມາຊີ້ນຳນຳພາ ແລະ ສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານສະມາຊິກພັກ, ນາຍ ແລະ ພົນທະຫານ ພາຍໃນກົມກອງຢ່າງທົ່ວເຖິງ, ເຮັດໃຫ້ໜ່ວຍພັກໄດ້ຮັບໃບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ 15 ຄັ້ງ. ປັດຈຸບັນມີຄະນະໜ່ວຍພັກສາມສະຫາຍ, ມີສະມາຊິກພັກທັງໝົດ 42 ສະຫາຍ, ຍິງສາມສະຫາຍ, ສະມາຊິກພັກສຳຮອງຫ້າສະຫາຍ. ສະມາຊິກພັກແຕ່ລະສະຫາຍມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດທີ່ຖືກຕ້ອງ, ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ມີນ້ຳໃຈເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງສຸດໃຈ, ຮູ້ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆທີ່ຈະເກີດຂຶ້ນ, ເດັດດ່ຽວຕ້ານທຸກກົນອຸບາຍມ້າງເພທຳລາຍຂອງສັດຕູ ແລະ ກຸ່ມຄົນບໍ່ດີ, ເປັນເຈົ້າການປົກປ້ອງແນວທາງອຸດົມການຂອງພັກ, ຕໍ່ຕ້ານສິ່ງຕ່າງໆທີ່ຈະເກີດຂຶ້ນພາຍໃນໜ່ວຍພັກເປັນຢ່າງດີ. ຄະນະໜ່ວຍໄດ້ສຶກສາອົບຮົມພະນັກງານສະມາຊິກພັກມີສະຕິຕໍ່ການຈັດຕັ້ງປະຕິບັດຢ່າງເຂັ້ມງວດຕາມຫ້າຫຼັກການສາມທິດນຳໃນການກໍ່ສ້າງ ແລະ ປັບປຸງພັກ. ສະມາຊິກພັກຕ້ອງໄດ້ຍຶດໝັ້ນຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ, ບໍ່ວ່າແບ່ງງານໃຫ້ບຸກຄົນຮັບຜິດຊອບ, ສຽງສ່ວນນ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມປະຕິບັດຕາມຂັ້ນເທິງ, ເສີມຂະຫຍາຍແບບແຜນນຳພາບັນຊາຂອງຄະນະພັກ, ຄະນະບັນຊາແຕ່ລະຂັ້ນ ເພື່ອປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ທິດທາງແຜນການໃນຕໍ່ໜ້າຈະສືບຕໍ່ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ ໂດຍຍຶດໝັ້ນຕາມຫ້າຫຼັກການສາມທິດນຳຂອງພັກ, ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດຕໍ່ແນວທາງການປ່ຽນແປງໃໝ່ຂອງພັກ, ບຸກບືນປະຕິບັດທຸກມະຕິ, ຄຳສັ່ງ, ໜ້າທີ່ການເມືອງທີ່ພັກລັດໄດ້ມອບໝາຍໃຫ້, ເພີ່ມທະວີການນຳພາຂອງຄະນະພັກ, ພະນັກງານສະມາຊິກພັກເຂົ້າໃນການປັບປຸງກໍ່ສ້າງໜ່ວຍພັກ, ເພີ່ມທະວີການລົງກໍ່ສ້າງຮາກຖານການເມືອງໜ່ວຍພັກກົມກອງອ້ອມຂ້າງ ໃຫ້ມີຄວາມສາມັກຄີເປັນເອກະພາບໜັກແໜ້ນກວ່າເກົ່າ. ຈາກນັ້ນໃນກອງປະຊຸມໄດ້ຜ່ານມະຕິຕົກລົງເລກທີ 1022274/ຂພຄ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ປີ 2025 ໃຫ້ໜ່ວຍພັກກອງຮ້ອຍ 409 ຕື່ມອີກ, ໂດຍການກ່າວມອບຂອງສະຫາຍພັນໂທ ຄຳແພງ ອຸ່ນສະຫວັນ ແລະ ກ່າວຮັບໂດຍສະຫາຍເລຂາໜ່ວຍພັກພ້ອມຄະນະ. ຕໍ່ໄປໃຫ້ບັນດາທ່ານຮັບຟັງພະຍາກອນອາກາດປະຈຳວັນທີ 15 ມິຖຸນາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບ່ອນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 15 ມິຖຸນາ 2026 ຫາເວລາ 7 ໂມງຂອງວັນທີ 16 ມິຖຸນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ຈະມີຝົນຕົກໃນລະດັບຄ່ອຍເປັນບາງບ່ອນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 17 ຫາ 19 ອົງສາ ແລະ ອຸນຫະພູມສູງສຸດໃນລະຫວ່າງ 26 ຫາ 28 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເຈັດເມືອງທົ່ວແຂວງຜົ້ງສາລີ, ອຸນຫະພູມຕ່ຳສຸດຂອງມື້ນີ້ 18.5 ອົງສາ, ອຸນຫະພູມສູງສຸດຂອງວັນນີ້ 27.0 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູບໍ່ມີຝົນ, ເມືອງບຸນໃຕ້ 17.4 ມິນລີແມັດ, ເມືອງສຳພັນ 1.2 ມິນລີແມັດ, ເມືອງຂວາບໍ່ມີຝົນ, ເມືອງໃໝ່ບໍ່ມີຝົນ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 15 ມິຖຸນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.